ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວພາກທ່ຽງປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ, ຂ່າວພາກທ່ຽງປະຈຳວັນຈັນທີ 6 ເມສາ 2026 ກັບຂ້າພະເຈົ້າ ອານຸມາ ລັດທິດາ. ສຳລັບຂ່າວພາກທ່ຽງໃນມື້ນີ້ ມີຂ່າວງານສັບປະດາແຫ່ງຊາດດ້ານຄວາມປອດໄພປະຈຳປີ 2026 ທີ່ຈັດຂຶ້ນໃນວັນທີ 4 ເມສາທີ່ຜ່ານມາ ຢູ່ສວນປະຕູໄຊ, ເຊິ່ງການຈັດຄັ້ງດັ່ງກ່າວນີ້ແມ່ນຈັດຂຶ້ນພາຍໃຕ້ຫົວຂໍ້ ດື່ມຢ່າງມີສະຕິ, ເມົາບໍ່ຂັບລົດ. ພ້ອມນັ້ນກໍຍັງມີຂ່າວ ບ້ານໝາກຮຽວ ເມືອງປາກງື່ມ ນະຄອນຫຼວງວຽງຈັນ ໄດ້ຈັດພິທີລົງນາມຮ່ວມມືຊຸກຍູ້ສົ່ງເສີມຄວາມຮູ້ທາງດ້ານວິຊາການ ໃນການຜະລິດເຂົ້າ ແລະ ພືດເສດຖະກິດ ໃຫ້ແກ່ຊາວກະສິກອນ ເພື່ອການຜະລິດເປັນສິນຄ້າ, ພ້ອມດ້ວຍຂ່າວອື່ນໆ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ທ່ານຜູ້ຊົມ, ທຳອິດນີ້ມາຕິດຕາມແຈ້ງການຈາກຄະນະພົວພັນຕ່າງປະເທດສູນກາງພັກ ໂດຍຕອບສະໜອງຕາມການເຊື້ອເຊີນຂອງສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ, ສະຫາຍ ເຈິນ ເກີມຕູ ກຳມະການກົມການເມືອງ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ, ພ້ອມດ້ວຍຄະນະຜູ້ແທນຂັ້ນສູງພັກລັດສາທາລະນະລັດສັງຄົມນິຍົມຫວຽດນາມ ຈະເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນວັນທີ 9 ເມສາ ປີ 2026 ເພື່ອເປັນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ທ່ານຜູ້ຊົມທີ່ເຄົາລົບ, ພັກ ແລະ ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະດັບຫຼຽນໄຊແຮງງານຊັ້ນສອງ ໃຫ້ສະຫາຍ ເລ ງອກກວາງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກນະຄອນດານັງ, ອະດີດຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດຫວຽດນາມ ຫຼື VTV ທີ່ມີຜົນງານດີເດັ່ນໃນການປະກອບສ່ວນເຂົ້າໃນການພົວພັນຮ່ວມມືຊ່ວຍເຫຼືອທາງດ້ານເຫື່ອແຮງ ແລະ ສະຕິປັນຍາໃນການພັດທະນາໂທລະພາບແຫ່ງຊາດລາວ ຕະຫຼອດໄລຍະ 40 ກວ່າປີທີ່ຜ່ານມາ. ເພື່ອເປັນການລະນຶກຈົດຈຳຜົນງານອັນໃຫຍ່ຫຼວງຂອງສະຫາຍ ເລ ງອກກວາງ ໄລຍະທີ່ປະຕິບັດໜ້າທີ່ເປັນຜູ້ອຳນວຍການໃຫຍ່ໂທລະພາບຫວຽດນາມ VTV ທີ່ໄດ້ອຸທິດເຫື່ອແຮງ, ສະຕິປັນຍາໃຫ້ແກ່ພາລະກິດສ້າງສາພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ເວົ້າລວມ, ເວົ້າສະເພາະຜົນງານດີເດັ່ນ ປະກອບສ່ວນໃນການພົວພັນຮ່ວມມື ຊ່ວຍເຫຼືອດ້ານເຫື່ອແຮງ, ສະຕິປັນຍາ ໃນການພັດທະນາໂທລະພາບແຫ່ງຊາດລາວ ຕະຫຼອດໄລຍະ 40 ປີ ແລະ ໃນໂອກາດວັນສ້າງຕັ້ງໂທລະພາບແຫ່ງຊາດລາວຄົບຮອບ 40 ປີ 1 ທັນວາ 1983 ຫາ 1 ທັນວາ 2023. ດັ່ງນັ້ນ, ໃນວັນທີ 3 ເມສາ 2026 ທີ່ແຂວງຈຳປາສັກ, ພັກ ແລະ ລັດຖະບານລາວ ຈຶ່ງໄດ້ຈັດພິທີປະດັບຫຼຽນໄຊແຮງງານຊັ້ນສອງ ໃຫ້ສະຫາຍ ເລ ງອກກວາງ ອະດີດຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດຫວຽດນາມ ຫຼື VTV ຢ່າງສົມກຽດ. ເຂົ້າຮ່ວມໃນພິທີມີສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ, ມີສະຫາຍ ເລ ງອກກວາງ ກຳມະການສູນກາງພັກ, ເລຂາຄະນະພັກນະຄອນດານັງ, ອະດີດຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດຫວຽດນາມ, ມີສະຫາຍເລຂາພັກ, ບັນດາສະຫາຍການນຳຂັ້ນສູງທັງລາວ ແລະ ຫວຽດນາມເຂົ້າຮ່ວມ. ໃນພິທີຄະນະຈັດຕັ້ງໄດ້ຜ່ານລັດຖະດຳລັດຂອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ວ່າດ້ວຍການປະດັບຫຼຽນໄຊແຮງງານ ແລະ ໃບມອບສິດຂອງນາຍົກລັດຖະມົນຕີ. ພ້ອມນີ້, ສະຫາຍ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ໄດ້ຕາງໜ້າໃຫ້ຄະນະພັກ, ຄະນະນຳ, ຄະນະໂຄສະນາອົບຮົມສູນກາງພັກ ກໍຄືໂທລະພາບແຫ່ງຊາດລາວ ຂຶ້ນກ່າວສະດຸດີ ສັນລະເສີນຜົນງານຂອງສະຫາຍ ເລ ງອກກວາງ ເຊິ່ງສະແດງໃຫ້ເຫັນວ່າ ຕະຫຼອດໄລຍະ 40 ກວ່າປີ ແຫ່ງການເຕີບໃຫຍ່ຂະຫຍາຍຕົວຂອງໂທລະພາບແຫ່ງຊາດລາວ ກໍຄື 40 ກວ່າປີ ແຫ່ງການພົວພັນຮ່ວມມືອັນສະໜິດແໜ້ນ ລະຫວ່າງສອງສະຖານີໂທລະພາບແຫ່ງຊາດລາວ-ຫວຽດນາມ, ໂດຍສະເພາະແມ່ນການສະໜັບສະໜູນ, ອຸ້ມຊູ, ຊ່ວຍເຫຼືອອັນລ້ຳຄ່າ ດ້ວຍຄວາມບໍລິສຸດຜຸດຜ່ອງ ທີ່ຈິງໃຈ, ຖານສະຫາຍອ້າຍນ້ອງ, ຍຸດທະສາດ, ເພື່ອນມິດ ທີ່ສະໜິດສະໜົມ ຄືໂທລະພາບແຫ່ງຊາດຫວຽດນາມ VTV. ສະຫາຍ ເລ ງອກກວາງ ໄລຍະທີ່ໄດ້ຮັບມອບໝາຍປະຕິບັດໜ້າທີ່ເປັນຜູ້ອຳນວຍການໃຫຍ່ໂທລະພາບຫວຽດນາມ VTV ໄດ້ທຸ່ມເທສະຕິປັນຍາ, ເຫື່ອແຮງ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພົວພັນຮ່ວມມື, ແລກປ່ຽນ ແລະ ຊ່ວຍເຫຼືອໂທລະພາບແຫ່ງຊາດລາວ ພົ້ນເດັ່ນຫຼາຍດ້ານ, ເປັນຕົ້ນແມ່ນ ການຊ່ວຍປັບປຸງລະບົບເຕັກນິກການອອກອາກາດ, ການບຳລຸງສ້າງບຸກຄະລາກອນຂອງໂທລະພາບແຫ່ງຊາດລາວ ດ້ວຍການສົ່ງໄປບຳລຸງສ້າງຢູ່ໂຮງຮຽນຊັ້ນສູງໂທລະພາບຫວຽດນາມ ແລະ ຈັດຝຶກອົບຮົມໄລຍະສັ້ນຢູ່ລາວ ແລະ ຫວຽດນາມ. ການຮ່ວມມືດ້ານເນື້ອໃນ ເຊັ່ນ ການແລກປ່ຽນຂໍ້ມູນຂ່າວສານ, ສາລະຄະດີ ແລະ ລາຍການຕ່າງໆ ເພື່ອອອກອາກາດລະຫວ່າງສອງຊາດ, ລວມເຖິງການຖ່າຍທອດສົດລາຍການພິເສດໃນເຫດການທີ່ສຳຄັນຕ່າງໆ. ໃຫ້ກຽດປະດັບຫຼຽນໄຊແຮງງານຊັ້ນສອງໃຫ້ສະຫາຍ ເລ ງອກກວາງ ໂດຍສະຫາຍ ຄຳພັນ ເຜີຍຍະວົງ. ສຳລັບຜົນງານການປະກອບສ່ວນຂອງສະຫາຍ ເລ ງອກກວາງ ບໍ່ພຽງແຕ່ແມ່ນການຮ່ວມມືຊ່ວຍເຫຼືອລະຫວ່າງສອງສະຖານີເທົ່ານັ້ນ, ແຕ່ມັນຍັງເປັນການປະກອບສ່ວນທີ່ສຳຄັນ ເພື່ອເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໃຫ້ໝັ້ນຄົງ ຂະໜົງແກ່ນຕະຫຼອດກາລະນານ. ມາເບິ່ງການຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2026 ເຊິ່ງໄດ້ຈັດຂຶ້ນໃນວັນທີ 4 ເມສາທີ່ຜ່ານມາ ຢູ່ສວນປະຕູໄຊ ພາຍໃຕ້ຄຳຂວັນ ດື່ມຢ່າງມີສະຕິ, ເມົາບໍ່ຂັບລົດ. ເປັນກຽດເຂົ້າຮ່ວມມີທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະທີ່ກ່ຽວຂ້ອງ, ນັກຮຽນ, ນັກສຶກສາ ແລະ ສື່ມວນຊົນ. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ກ່າວວ່າ ໃນແຕ່ລະປີ, ອຸບັດຕິເຫດທາງບົກ ໄດ້ສ້າງຄວາມສູນເສຍຢ່າງມະຫາສານໃຫ້ແກ່ຊີວິດ, ຊັບສິນ ແລະ ຊັບພະຍາກອນມະນຸດຂອງຊາດເຮົາ. ຜ່ານການເກັບກຳຂໍ້ມູນ, ສາເຫດຕົ້ນຕໍທີ່ພາໃຫ້ເກີດຄວາມສູນເສຍ ແມ່ນມາຈາກການດື່ມສິ່ງມຶນເມົາແລ້ວຂັບຂີ່, ຂັບລົດໄວເກີນເຂດກຳນົດ. ການຈັດງານຄັ້ງນີ້ຈຶ່ງມີຈຸດປະສົງສຳຄັນ ເພື່ອຈັດຕັ້ງຜັນຂະຫຍາຍຍຸດທະສາດແຫ່ງຊາດດ້ານຄວາມປອດໄພທາງຫຼວງ ໃນໄລຍະປີ 2021 ຫາ 2030 ເພື່ອເຮັດໃຫ້ອັດຕາຜູ້ບາດເຈັບສາຫັດ ແລະ ເສຍຊີວິດຫຼຸດລົງ 50 ສ່ວນຮ້ອຍໃນປີ 2030 ເພື່ອເປັນການກະຕຸກຊຸກຍູ້ໃຫ້ທຸກພາກສ່ວນມີສ່ວນຮ່ວມໃນການປ້ອງກັນ, ແກ້ໄຂວຽກງານຄວາມປອດໄພຕາມທາງຫຼວງ, ໃຫ້ຜູ້ຂັບຂີ່ມີສະຕິຕື່ນຕົວ, ເອົາໃຈໃສ່ຈັດຕັ້ງປະຕິບັດກົດລະບຽບຈະລາຈອນທາງບົກ, ຂັບຂີ່ລົດໃຫ້ມີຄວາມປອດໄພ, ເປັນລະບຽບຮຽບຮ້ອຍ, ຫຼຸດຜ່ອນອຸບັດຕິເຫດຕາມທາງຫຼວງ, ປູກຈິດສຳນຶກໃຫ້ທົ່ວສັງຄົມຮັບຮູ້ວ່າ ຄວາມປອດໄພເລີ່ມຕົ້ນທີ່ຕົວເຮົາເອງ. ພ້ອມກັນນີ້ກໍປ່ຽນພຶດຕິກຳໃຫ້ການເມົາບໍ່ຂັບກາຍເປັນວັດທະນະທຳໃໝ່ໃນການໃຊ້ລົດໃຊ້ຖະໜົນ, ຫຼຸດຜ່ອນອຸບັດຕິເຫດ ເພື່ອໃຫ້ທຸກຄອບຄົວໄດ້ຢູ່ຮ່ວມກັນຢ່າງມີຄວາມສຸກ ແລະ ບໍ່ຕ້ອງມີໃຜສູນເສຍຄົນຮັກຍ້ອນຄວາມປະໝາດ. ການຈັດງານຄັ້ງນີ້ຢືນຢັນເຖິງຄວາມຫ່ວງໃຍ, ຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບຂອງລັດຖະບານ, ກໍຄືບັນດາແຂວງ ຕໍ່ວຽກງານຄວາມປອດໄພທາງຫຼວງ, ທັງເປັນການຈັດຕັ້ງປະຕິບັດກົດໝາຍວ່າດ້ວຍການຈະລາຈອນທາງບົກ, ຍຸດທະສາດແຫ່ງຊາດດ້ານຄວາມປອດໄພທາງຫຼວງ ແລະ ມະຕິຂອງອົງການສະຫະປະຊາຊາດ ກ່ຽວກັບການປັບປຸງຄວາມປອດໄພທາງຫຼວງໃນທົ່ວໂລກ. ການຈັດງານມື້ນີ້ກໍມີຫຼາຍຈຸດປະສົງ, ແຕ່ໂດຍພື້ນຖານຫຼັກກໍແມ່ນການໂຄສະນາປະຊາສຳພັນ, ການປູກຈິດສຳນຶກໃຫ້ທົ່ວສັງຄົມນີ້ເຂົ້າໃຈກ່ຽວກັບສະພາບບັນຫາອຸບັດຕິເຫດທີ່ເກີດຂຶ້ນໃນປັດຈຸບັນ, ເຫັນວ່າມັນຄ່ອນຂ້າງໜັກໜາສາຫັດຢູ່ໃນນະຄອນຫຼວງວຽງຈັນ, ກໍຄືວ່າບັນດາແຂວງຕ່າງໆໃນຂອບເຂດທົ່ວປະເທດ. ສະເລ່ຍຢູ່ວຽງຈັນເຮົານີ້ເກືອບວ່າຄົນເສຍຊີວິດເກືອບທຸກວັນເດ້, 200 ເກືອບ 300 ຄົນຕໍ່ວັນເດ້, ບາດເຈັບສາຫັດ, ບາດເຈັບທຳມະດາ ແລະ ນັບທັງຊີວິດ, ຊັບສິນເສຍຫາຍກໍມະຫາສານ. ຖືວ່າພວກເຮົາໄດ້ມາຈັດກິດຈະກຳນີ້ ກໍແມ່ນການໂຄສະນາປະຊາສຳພັນໃຫ້ທຸກຄົນເຂົ້າໃຈ, ຮັບຮູ້ຢ່າງເລິກເຊິ່ງເຖິງຖອງຕໍ່ກັບບັນຫາອຸບັດຕິເຫດ ທີ່ພວກເຮົາໄດ້ມີຄຳຂວັນ ມີສະໂລແກນຢູ່ໃນງານນີ້ວ່າແມ່ນເຮົາດື່ມຢ່າງມີສະຕິ, ເມົາບໍ່ໃຫ້ຂັບລົດ. ອັນນີ້ເປັນສະໂລແກນສຳລັບງານສັບປະດາເພື່ອຄວາມປອດໄພທາງຖະໜົນໃນປີນີ້. ຄືຫຼາຍປະເທດອ້ອມຂ້າງເຂົາເຈົ້າກັບ ແຕ່ກ່ອນກໍເປັນແບບເຮົານີ້ໄດ໋, ແຕ່ເຂົາມີມາດຕະການອັນເຂັ້ມແຂງ, ເຂັ້ມແຂງເດັດຂາດ. ອັນນີ້ແມ່ນແນວຄວາມຄິດຂອງພວກເຮົາກຳລັງຈະຈັດຕັ້ງປະຕິບັດໃນຕໍ່ໄປ, ຈະມາດຕະການປັບໃໝ, ມາດຕະການລົງໂທດຕໍ່ຜູ້ທີ່ຖືເບົາ ຜູ້ທີ່ເມີນເສີຍຕໍ່ມາດຕະການຂອງພວກເຮົາ. ກໍຄິດວ່າຕໍ່ໄປກໍຊິໄດ້ເຫັນອັນໃໝ່ໆເກີດຂຶ້ນ ທີ່ພວກເຮົາໄດ້ວາງແຜນໄວ້ແລ້ວ. ເຈົ້າໜ້າທີ່ ປກສ ກໍກຽມພ້ອມແລ້ວ ຈະສູ້ຊົນໃຫ້ອັດຕາການເສຍຊີວິດອຸບັດຕິເຫດຫຼຸດລົງ ຮອດປີ 2030 ກໍແມ່ນ 50%. ຈາກນັ້ນ ຄະນະຮັບຜິດຊອບຈັດງານໄດ້ນຳພາຜູ້ເຂົ້າຮ່ວມຂຶ້ນຂະບວນຄາລາວານຂັບຂີ່ປອດໄພ, ຊຶ່ງເລີ່ມແຕ່ປະຕູໄຊໄປຕາມຖະໜົນ 23 ສິງຫາ, ຖະໜົນໜອງບອນ, ລ້ຽວຊ້າຍວົງວຽນ 450 ປີ, ເຂົ້າຖະໜົນໄກສອນພົມວິຫານ, ຖະໜົນລ້ານຊ້າງ ແລ້ວກັບຄືນສູ່ປະຕູໄຊ, ຢ້ຽມຊົມບັນດາຮ້ານທີ່ເຂົ້າຮ່ວມງານ. ພາຍໃນງານຍັງມີການສາທິດປະຖົມພະຍາບານເບື້ອງຕົ້ນໃນເວລາເກີດອຸບັດຕິເຫດ ແລະ ກິດຈະກຳຖາມຕອບຄວາມຮູ້ກ່ຽວກັບກົດລະບຽບຈະລາຈອນ ເພື່ອຮັບຂອງລາງວັນ. ມາເບິ່ງສະຖານທູດມາເລເຊຍປະຈຳລາວ ຮ່ວມກັບອົງການທ່ອງທ່ຽວມາເລເຊຍ ໄດ້ຈັດສຳມະນາແລກປ່ຽນທຸລະກິດກັບທຸລະກິດ ໃນຊື່ ປະສົບການທີ່ເໜືອຈິງ ຈາກແສງສີໃນເມືອງ ໄປສູ່ສະຫວັນເທິງເກາະມາເລເຊຍ ມີທຸກຢ່າງ. ງານຄັ້ງນີ້ຈັດຂຶ້ນເປັນຄັ້ງທີ 5 ແລ້ວ, ຊຶ່ງສະແດງໃຫ້ເຫັນວ່າອົງການທ່ອງທ່ຽວມາເລເຊຍມີຄວາມມຸ່ງໝັ້ນທີ່ຈະສ້າງສາຍພົວພັນທາງທຸລະກິດທີ່ເຂັ້ມແຂງກັບຕົວແທນທ່ອງທ່ຽວຂອງລາວ. ການສຳມະນາແລກປ່ຽນທຸລະກິດກັບທຸລະກິດໃນຊື່ ປະສົບການທີ່ເໜືອຈິງ ຈາກແສງສີໃນເມືອງ ໄປສູ່ສະຫວັນເທິງເກາະມາເລເຊຍ ມີທຸກຢ່າງ. ງານດັ່ງກ່າວນີ້ຈັດຂຶ້ນໃນວັນທີ 3 ເມສາ 2026 ຢູ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ພູທອນ ດາລາລົມ ຮອງຫົວໜ້າກົມການຕະຫຼາດ ແລະ ສົ່ງເສີມການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ເອດີ ອີວານ ມາມຸດ ເອກອັກຄະລັດຖະທູດມາເລເຊຍປະຈຳລາວ, ມີຮອງຜູ້ອຳນວຍການພະແນກສົ່ງເສີມການທ່ອງທ່ຽວສາກົນອາຊີຕາເວັນອອກສຽງໃຕ້ ການທ່ອງທ່ຽວມາເລເຊຍ ພ້ອມຜູ້ປະກອບກິດຈະການກ່ຽວກັບການທ່ອງທ່ຽວຂອງລາວ. ງານສຳມະນາແລກປ່ຽນທຸລະກິດກັບທຸລະກິດໃນຊື່ ປະສົບການທີ່ເໜືອຈິງ ຈາກແສງສີໃນເມືອງ ໄປສູ່ສະຫວັນເທິງເກາະມາເລເຊຍ ມີທຸກຢ່າງ ຈັດຂຶ້ນເປັນຄັ້ງທີ 5 ທີ່ນະຄອນຫຼວງວຽງຈັນ, ສະແດງໃຫ້ເຫັນວ່າອົງການທ່ອງທ່ຽວມາເລເຊຍມີຄວາມມຸ່ງໝັ້ນທີ່ຈະສ້າງສາຍພົວພັນທາງທຸລະກິດທີ່ເຂັ້ມແຂງກັບຕົວແທນທ່ອງທ່ຽວລາວ ເພື່ອຕອບສະໜອງຄວາມສົນໃຈຂອງຊາວລາວໃນການຮຽນຮູ້ເພີ່ມຕື່ມກ່ຽວກັບມາເລເຊຍ ໃນຖານະທີ່ເປັນຈຸດໝາຍປາຍທາງວັນພັກຜ່ອນທີ່ໜ້າປະທັບໃຈ ແລະ ໜ້າສົນໃຈຢູ່ໃນອາຊີ. ປີ 2026 ແມ່ນປີທ່ອງທ່ຽວມາເລເຊຍ, ເປັນປີທີ່ພິເສດເພື່ອດຶງດູດນັກທ່ອງທ່ຽວຕ່າງຊາດຫຼາຍລ້ານຄົນເຂົ້າປະເທດ. ງານນີ້ເປັນສ່ວນໜຶ່ງຂອງຄວາມພະຍາຍາມໃນການສົ່ງເສີມການທ່ອງທ່ຽວໃນໄລຍະຕົ້ນໆຂອງປະເທດມາເລເຊຍ ທີ່ພວມສຸມໃສ່ຕະຫຼາດພາກພື້ນທີ່ສຳຄັນ, ລວມທັງປະເທດລາວ, ເພື່ອເພີ່ມຄວາມຮັບຮູ້ ແລະ ຊຸກຍູ້ໃຫ້ບັນດານັກທ່ອງທ່ຽວລາວສຳຫຼວດສະຖານທີ່ທ່ອງທ່ຽວທີ່ຫຼາກຫຼາຍຂອງມາເລເຊຍ, ສ້າງຄວາມຕື່ນເຕັ້ນໃນປີທ່ອງທ່ຽວມາເລເຊຍ 2026 ໃຫ້ກັບບັນດານັກທ່ອງທ່ຽວລາວ. ປະເທດມາເລເຊຍຈະຈັດກິດຈະກຳສົ່ງເສີມການທ່ອງທ່ຽວໃນໄລຍະຕົ້ນໆຫຼາຍຢ່າງ, ລວມທັງກອງປະຊຸມ, ກິດຈະກຳແລກປ່ຽນທຸລະກິດ, ສົນທະນາແລກປ່ຽນ B2B ແລະ ສ້າງເຄືອຂ່າຍ, ພ້ອມທັງຮ່ວມມືກັບບໍລິສັດທ່ອງທ່ຽວ, ສາຍການບິນ ແລະ ການທ່ອງທ່ຽວຂອງລາວ ໃນການຈັດກິດຈະກຳສົ່ງເສີມການທ່ອງທ່ຽວໃນເມືອງໃຫຍ່ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການຈັດກິດຈະກຳເຫຼົ່ານີ້ຈະເນັ້ນໃຫ້ເຫັນສະຖານທີ່ທ່ອງທ່ຽວອັນດັບຕົ້ນໆຂອງມາເລເຊຍ ເຊັ່ນ ກົວລາລຳເປີ, ລັງກາວີ, ປີນັງ, ອີໂປ ແລະ ອື່ນໆ. ອຸດສາຫະກຳທ່ອງທ່ຽວໃນມາເລເຊຍສືບຕໍ່ເຕີບໂຕຂຶ້ນເລື້ອຍໆ ຜ່ານການຮ່ວມມືຂອງຄູ່ຮ່ວມມືຍຸດທະສາດທີ່ສຳຄັນ, ລວມທັງສາຍການບິນ, ໂຮງແຮມ, ເຈົ້າຂອງຜະລິດຕະພັນ, ຕົວແທນທ່ອງທ່ຽວມາເລເຊຍ ແລະ ຕົວແທນທ່ອງທ່ຽວທົ່ວໂລກ, ລວມທັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານຜູ້ຊົມ, ໃນທ້າຍອາທິດທີ່ຜ່ານມາ ທີ່ບ້ານໝາກຮຽວ ເມືອງປາກງື່ມ ນະຄອນຫຼວງວຽງຈັນ ໄດ້ມີພິທີລົງນາມຮ່ວມມືຊຸກຍູ້ສົ່ງເສີມຄວາມຮູ້ທາງດ້ານວິຊາການໃນການຜະລິດເຂົ້າ ແລະ ພືດເສດຖະກິດໃຫ້ແກ່ຊາວກະສິກອນ ເພື່ອການຜະລິດເປັນສິນຄ້າ. ພິທີລົງນາມຮ່ວມມືຊຸກຍູ້ສົ່ງເສີມຄວາມຮູ້ທາງດ້ານວິຊາການໃນການຜະລິດເຂົ້າ ແລະ ພືດເສດຖະກິດໃຫ້ແກ່ຊາວກະສິກອນໃນນະຄອນຫຼວງວຽງຈັນ ເພື່ອຜະລິດເປັນສິນຄ້າ. ຮ່ວມລົງນາມຄັ້ງນີ້ໂດຍທ່ານ ເພັດມະນີແສງ ຊ້າງໄຊຍະສານ ຮັກສາການຫົວໜ້າສະຖາບັນກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ທ່ານ ພັນໄຊ ອິງໄຊ ຮອງຫົວໜ້າກົມສົ່ງເສີມ ແລະ ສະຫະກອນ, ທ່ານ ນິນ ໄຊຍະວົງ ປະທານສະຫະກອນຮ່ວມໃຈພັດທະນາກະສິກຳແບບຍືນຍົງເມືອງປາກງື່ມ, ທ່ານ ຊະນະທິບ ບຸນຄຸ້ມ ປະທານບໍລິສັດກ້າວໜ້າທົ່ວໄທເພື່ອການກະເສດຈຳກັດ ໃຫ້ກຽດເຂົ້າຮ່ວມ, ໂດຍມີທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ການລົງນາມເຊັນສັນຍາຄັ້ງນີ້ ອີງໃສ່ນະໂຍບາຍແຫ່ງຊາດວ່າດ້ວຍການສົ່ງເສີມການປູກພືດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ ແລະ ພັດທະນາຊົນນະບົດ ແລະ ກົມສົ່ງເສີມກະສິກຳ ແລະ ສະຫະກອນ ໄດ້ຕົກລົງເຫັນດີເປັນເອກະພາບ ໃນການຮ່ວມມືກັບສະຫະກອນຮ່ວມໃຈພັດທະນາກະສິກຳແບບຍືນຍົງເມືອງປາກງື່ມ ແລະ ບໍລິສັດກ້າວໜ້າທົ່ວໄທເພື່ອການກະເສດ ເພື່ອຈັດຕັ້ງປະຕິບັດໂຄງການຮ່ວມມືຊຸກຍູ້ສົ່ງເສີມຄວາມຮູ້ທາງດ້ານວິຊາການໃນການຜະລິດເຂົ້າ ແລະ ພືດເສດຖະກິດໃຫ້ແກ່ຊາວກະສິກອນໃນນະຄອນຫຼວງວຽງຈັນ ເພື່ອຜະລິດເປັນສິນຄ້າ. ການຮ່ວມມືແມ່ນເພື່ອຈັດຕັ້ງປະຕິບັດໂຄງການສົ່ງເສີມການຜະລິດກະສິກຳແບບຍືນຍົງ, ຮັບປະກັນທາງດ້ານປະລິມານ ແລະ ຄຸນນະພາບ, ໂດຍເນັ້ນໃສ່ການສາທິດການນຳໃຊ້ຝຸ່ນທີ່ມີປະສິດທິພາບ ເພື່ອຫຼຸດຜ່ອນຕົ້ນທຶນ, ເພີ່ມຜົນຜະລິດ ແລະ ສ້າງລາຍຮັບທີ່ໝັ້ນຄົງໃຫ້ແກ່ຊາວກະສິກອນ. ທັງນີ້ເພື່ອຍົກລະດັບຄຸນນະພາບຊີວິດ, ຊຸກຍູ້ການຜະລິດເປັນສິນຄ້າ ແລະ ຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານພາຍໃນປະເທດ. ໄລຍະເວລາຂອງໂຄງການ 5 ປີ, ແຕ່ປີ 2026 ຫາ 2031 ໂດຍມີງົບປະມານຈັດຕັ້ງປະຕິບັດທັງໝົດ 9 ຕື້ກວ່າກີບ, ດ້ວຍການຮ່ວມແຮງຮ່ວມໃຈລະຫວ່າງພາກລັດ, ເອກະຊົນ, ສະຫະກອນ ແລະ ຈະສາມາດສ້າງຄວາມເຂັ້ມແຂງໃຫ້ແກ່ຊາວກະສິກອນຢູ່ບ້ານໝາກຮຽວ ເມືອງປາກງື່ມ ກໍຄືໃນທົ່ວນະຄອນຫຼວງວຽງຈັນ ໃຫ້ມີລາຍຮັບທີ່ໝັ້ນຄົງ ແລະ ມີຄຸນນະພາບຊີວິດທີ່ດີຂຶ້ນ. ໂອກາດນີ້ ທ່ານ ນິນ ໄຊຍະວົງ ປະທານສະຫະກອນຮ່ວມໃຈພັດທະນາກະສິກຳແບບຍືນຍົງເມືອງປາກງື່ມ ໄດ້ກ່າວວ່າ ໃນການເຊັນສັນຍາຄັ້ງນີ້ ຖືເປັນການຕໍ່ຍອດຄວາມສຳເລັດ ໂດຍຈະສຸມໃສ່ການຫັນເປັນສິນຄ້າ, ນຳໃຊ້ພື້ນຖານໂຄງລ່າງທີ່ມີ ກໍຄືໂຮງສີ, ໂຮງອົບ ມາຮອງຮັບຜົນຜະລິດຈາກໂຄງການ ເພື່ອປຸງແຕ່ງໃຫ້ໄດ້ມາດຕະຖານ, ການຖ່າຍທອດເຕັກນິກ ເປັນຈຸດສູນກາງໃນການເຜີຍແຜ່ຄວາມຮູ້ ແລະ ນຳໃຊ້ຝຸ່ນທີ່ມີຄຸນນະພາບ ເພື່ອຫຼຸດຕົ້ນທຶນ, ເພີ່ມຜົນຜະລິດ, ຄວາມຍືນຍົງ, ສ້າງຕ່ອງໂສ້ການຜະລິດທີ່ຄົບວົງຈອນ, ແຕ່ການປູກຈົນເຖິງການຈຳໜ່າຍສູ່ຕະຫຼາດທັງພາຍໃນ ແລະ ຕ່າງປະເທດ. ເຊື່ອໝັ້ນວ່າດ້ວຍພື້ນຖານໂຄງລ່າງທີ່ເຂັ້ມແຂງ, ການຊີ້ນຳຈາກນາຟຣີ ແລະ ຄວາມຮ່ວມມືໃໝ່ ຈະເຮັດໃຫ້ສະຫະກອນກາຍເປັນຕົວແບບແຫ່ງການພັດທະນາ, ສ້າງລາຍຮັບທີ່ໝັ້ນຄົງໃຫ້ແກ່ຊາວກະສິກອນ ແລະ ຍົກລະດັບເສດຖະກິດຮາກຖານໃຫ້ດີຂຶ້ນຢ່າງບໍ່ຢຸດຢັ້ງ. ໂດຍການຮ່ວມມືຄັ້ງນີ້ແມ່ນໂດຍພື້ນຖານໂຄງລ່າງທີ່ເຂັ້ມແຂງຈາກໂກເປຍ, ນາຟຣີ ແລະ ໂຄງການຄວາມຮ່ວມມືໃໝ່. ມາເບິ່ງກະຊວງປ້ອງກັນຄວາມສະຫງົບ ຈັດພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ. ໂດຍການເປັນປະທານຂອງທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີການນຳກະຊວງປ້ອງກັນຄວາມສະຫງົບ, ພະນັກງານອາວຸໂສ, ບຳນານ, ແຂກຖືກເຊີນ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີ ພົນຕີ ສິນທະວົງ ໄຊຍະກອນ ອະດີດຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຂຶ້ນປາຖະກະຖາກ່ຽວກັບຄວາມເປັນມາຂອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ, ການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານໄຊຊະນະແຕ່ລະໄລຍະຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ໂດຍພັກລັດໄດ້ຕົກລົງກຳນົດເອົາວັນທີ 5 ເມສາ 1961 ເປັນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ, ເຊິ່ງມາຮອດວັນທີ 5 ເມສາ 2026 ພໍດີຄົບຮອບ 65 ປີ, 5 ເມສາ 1961 ຫາ 5 ເມສາ 2026. ການກຳເນີດຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ແມ່ນມີຄວາມໝາຍສຳຄັນທາງດ້ານການເມືອງອັນໃຫຍ່ຫຼວງໃນປະຫວັດສາດຂອງຊາດລາວ, ນັບແຕ່ມື້ສ້າງຕັ້ງ ກຳລັງປ້ອງກັນຄວາມສະຫງົບໄດ້ເຊື່ອມຊຶມ ແລະ ປະຕິບັດສາມໜ້າທີ່ຄື ຕຳຫຼວດຕ້ອງຮູ້ເຮັດວຽກງານກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດ, ຕຳຫຼວດຕ້ອງຮູ້ເຮັດວຽກງານສືບຂ່າວກຳສະພາບການ, ຕຳຫຼວດຕ້ອງຮູ້ກົດໝາຍພາຍໃນ ແລະ ຕ່າງປະເທດ. ພ້ອມດຽວກັນນັ້ນ, ກຳລັງ ປກສ ຍັງໄດ້ເຄື່ອນໄຫວປ້ອງກັນ, ຝຶກແອບຮ່ຳຮຽນ, ປັບປຸງກຳລັງ, ເພີ່ມພູນຜະລິດຜົນ, ຫາລ້ຽງກຸ້ມຕົນເອງ ດ້ວຍການສ້າງພະລາທິການກັບທີ່, ທັງຂົນຂວາຍກໍ່ສ້າງຮາກຖານ, ເຊິ່ງໄດ້ຮັບຄວາມຮັກແພງ ອຸ້ມຊູຊ່ວຍເຫຼືອຈາກປະຊາຊົນບັນດາເຜົ່າຕະຫຼອດມາ. ເຖິງວ່າໃນເບື້ອງຕົ້ນກຳລັງເຮົາຍັງອ່ອນນ້ອຍ, ການປະກອບອາວຸດ, ພາຫະນະລ້າສະໄໝ, ລະດັບເຕັກນິກວິທະຍາສາດບໍ່ທັນສູງ, ແຕ່ຍ້ອນຄວາມຮຽກຮ້ອງຕ້ອງການຂອງປະເທດຊາດ, ກຳລັງ ປກສ ໄດ້ເດັດດ່ຽວເສີມຂະຫຍາຍນ້ຳໃຈຮັກຊາດ, ຮັກຄວາມເປັນເອກະລາດ ແລະ ຜືນແຜ່ນດິນອັນອຸດົມຮັ່ງມີຂອງຕົນ, ບໍ່ຍອມເປັນຂ້ອຍຂ້າໃຫ້ແກ່ຊາດອື່ນ, ໄດ້ພ້ອມກັບກອງທັບ, ປະຊາຊົນບັນດາເຜົ່າ ຕໍ່ສູ້ຕ້ານການຮຸກຮານຂອງຈັກກະພັດພາຍນອກ ແລະ ລູກແລ່ງຕີນມືຂາຍຊາດ. ຕະຫຼອດ 65 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງ ປກສ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແມ່ນປະຫວັດສາດແຫ່ງການທົດສອບອັນໃຫຍ່ຫຼວງ ໃນການຕໍ່ສູ້ອັນຍືດເຍື້ອຍາວນານ ເພື່ອຍາດເອົາຄວາມເປັນເອກະລາດແຫ່ງຊາດ ຕະຫຼອດໄລຍະທາງອັນລະອິດລະອ້ຽວ, ຫຍຸ້ງຍາກລຳບາກທີ່ສຸດ, ແຕ່ກໍປຽບລົ້ນໄປດ້ວຍຜົນງານ ແລະ ໄຊຊະນະອັນສະຫງ່າລາສີ. ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ກຳລັງ ປກສ ໄດ້ສາມັກຄີເປັນຈິດໜຶ່ງໃຈດຽວໃນການປະຕິບັດໜ້າທີ່ການເມືອງ, ທັງປະສານສູ້ຮົບຢ່າງພິລະອາດຫານ, ອອກແຮງປັບປຸງ, ກໍ່ສ້າງກຳລັງຂອງຕົນໃຫ້ນັບມື້ເຂັ້ມແຂງ ແລະ ຂະຫຍາຍຕົວເປັນລຳດັບມາ. ທ່ານຜູ້ຊົມ, ມາຮອດຕອນນີ້ຈະພັກກ່ອນ, ຫຼັງຈາກນັ້ນກັບມາຕິດຕາມຊົມຂ່າວຕ່າງປະເທດ ແລະ ຂ່າວກິລາ.